ໄດ້ມາຢາມເບັດເນາະ. ເຊັ່ນລາເຮົາກະຢາກຂີ້ຄ້ານໜ້ອຍໜຶ່ງ ເພາະຕື່ນມາຢາມເບັດ ວ່າຈະພາດຽວຕື່ນແຕ່ເຊົ້າ ວ່າຈະພາດຽວມາການກະບໍ່ໄດ້ມາ. ເຮົາດຽວຕື່ນແຕ່ເຊົ້າກະ 7 ໂມງແລ້ວ ຝົນຕົກສັບແຈ້ງອີກ. ຖ່າຍສະບ້າໃນຫ້ອງດ້ວຍ. ຫຼັງທຳອິດມິດສະໝອຍ ຫຼຸດຕິເດີ. ເຮີ້ຍ ຕົວຍັງຢູ່ເທິງພີ້. ເບັດຍັງງາມຢູ່ເດ ເບັດ ຖ່າຍເອົາຂອງ ສີເງົາໆ ງ່ອຍໆ ແນ່ໆ ເນາະ ມັນມີກະໄດ້. ວ່າຊິມາການແຕ່ຄືນນີ້ ຈັກວ່າໄດ້ເປັນຫຍັງ ເຜື່ອນີ້ມັນຫຼຸດນະ ກໍຄ້າງຢູ່ເທິງພີ້. ໂອ້ ຫັກໄມ້ງັດໃນນັ້ນໄດ໋ ດຽວດຶງຈຸ້ຍໄປນາ. ຫຼັງເລີຍກໍສະໝອຍ ສະໝອຍ. ຖືຕິ ໂອ້ ເສຍດາຍ ເຮົາກໍໄດ້ໂຕໜຶ່ງຕິ. ຫຼັງທີຫົກ ໂອ້ໂຫ ເອົ້າ ຫຼຸດທີສາມ ໂອ້ຍ ເຮັດຈັບດີ ປາດຸກນ້ອຍ ຫຼຸດທີສາມ. ຫຼັງນີ້ຫຼຸດ ພັນຫຼຸດຢູ່ນະ ເຮົາມາການນະ ນີ້ເລີຍມັນຫຼຸດດ້ວຍກິນນີ້ ຕຳໄປທີສາມເນາະ. ແລ້ວຊາດ ຖືຕົວດຽວກັບບອຍ. ເຊິ່ງຍາມມື້ເຊົ້ານີ້ຖືກເລີຍ ປາກິນ ເບັດກົບເດ້ຊະ ກົບກະຫຼຸດ ປ້າ ເບັດກົບເຮົານີ້ຖືກເສີຍເນາະ. ສາຍກຸດກະຕ່ອງຢູ່ ເກາະເຊີນະ ເຮົານຳມາຢາມໂພດ ມາການຄືນນີ້ໄດ້ແລ້ວ. ຫຼຸດເສີຍແຕ່ເບັດກົບເຮົາ ມື້ໜ້າ ມື້ໜ້າ. ຄືມຶງເສື້ອຫຼັງໜຶ່ງແທ້ນີ້ ຫຼຸດອີກລະ ເປັນຕາຖືກກໍໄດ້ ຫຼຸດ ຫຼັງເລີກກໍຫຼຸດ ເຮົາມີມາການ ຄັນການໄດ້ແລ້ວກົບເນາະ. ຫຶ ສຽງເພິ່ນ ເດ ສຽງປາທີ່ເບັດເດ້ ງັດໃນນັ້ນເບັດກໍຫັກເລີຍ. ໂອ້ ມາແລ້ວແຕ້ມໜຶ່ງ ແຕ້ມໜຶ່ງ. ເກັບເຂ່ງຈ້ອຍແຕ່ຄືນນີ້. ບໍ່ໄດ້ງອຍໄປຊ້ຳ. ໄດ້ຕົວດຽວ ແຕ້ມດຽວຕິເດ້. ມີກົບຫຼັງນີ້ມີຖືຕິ ສາຍມີກົບເລີຍບໍ່? ຊິເຊົາໆໜ້ອຍໜຶ່ງ. ແວ່ຕາຍເດີ້ມື້ນີ້.